ຫົວໂດມເບີ 1 ເດີ. ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ໃກ້ຊິຮອດປີໃໝ່ ມື້ອື່ນນີ້ໜ້າຈະແມ່ນປີໃໝ່ແລ້ວເນາະ. ອວຍພອນໃຫ້ອ້າຍນ້ອງເບິດທຸກຄົນ ສຸຂະພາບແຂງແຮງ ສະພາບການງານ ການເງິນ ຄອບຄົວດີໆເນາະ. ມື້ນີ້ເຮົາຊິມາຣີວິວປືນຄອນໂດເນາະ ຄອນໂດ ໂຕນີ້ເປັນເບີ 1 ເດີ ໄວ້ສາຍຍິງນົກນ້ອຍ ຍິງນົກກິນໝາກໄຮເນາະ ໄວ້ຍິງນົກຮອນ. ເນາະ ໂຕນີ້ເປັນຫົວໂດມເດີ ຫົວໂດມເບີ 1 ເນາະ. ລູກຄ່ອນຂ້າງນ້ອຍແດ່ເນາະ ລູກ ຖ້າຄ້າຍໃດເຫັນຄລິບນີ້ລະມີລູກຫົວໂດມ 4.54 ຫຼືວ່າ 4.56 ເນາະ ຕິດຕໍ່ຫາເຮົາໄດ້ເດີ ເພື່ອວ່າເຮົາຊິຊື້ ລຳເຮົາຍັງຫຼາຍເດີ ເປັນລຳເບີ 1 ນີ້ເດີ ເພື່ອເຮົາຊິຊື້ມາໃຫ້ມັນພໍດີກັບລຳເນາະ ໄວ້ໃຫ້ລູກຄ້າແດ່ເນາະ. ລຳນີ້ເປັນລຳ HW ເດີ HW ຂອງຫວຽດນາມ ກັອບປີ້ 11 ເນາະ ກັອບປີ້ 11. ຄວາມໝາຍຂອງກັອບປີ້ 11 ກະກັອບປີ້ຄືທີ່ສຸດເນາະ ຄືທີ່ສຸດເນາະ. ໂຕນີ້ເປັນຂອງຄອນໂດເດີ ຄອນໂດ ໄປກັບຄອນໂດ. ໂຕນີ້ເຫຼືອ 35 36 ເຊັນນີ້ແຫຼະເນາະ ລາວສັ້ນໆ ພົກພາງ່າຍ. ເນາະ ຖືວ່າຮູດຽວເນາະ ຮັບປະກັນໄດ້ເລີຍ 30-40 ແມັດນີ້ ຫົວໂປ້ມືປິດໄດ້ເນາະ. ເບີ 1 ນີ້ລາຄາຈະສູງກ່ອນເບີ 2 ເປັນປົກກະຕິເດີ ເບີ 1 ເດີ. ດຽວເຮົາຊິເອົາບໍດີ້ປືນໃຫ້ເບິ່ງເລີຍເນາະ. ຕາມນີ້ເລີຍເນາະ. ນີ້ເນາະ ເຮົາຈະຍິງຢູ່ໃນໄລຍະເສົາເນາະ ປະມານ 30 ປາຍແມັດເລີຍ ດຽວເບິ່ງເນາະ. ດຽວເບິ່ງນຳກັນ ເບິ່ງຕົວຈິງເລີຍເນາະ ແທກເບິ່ງເລີຍ ເບີ 1 ສຳລັບສາຍຍິງນົກກິນໝາກໄຮເນາະ ຍິງນົກນ້ອຍເນາະ. ເນາະ 33 ແມັດເນາະ ປະມານນີ້ແຫຼະເນາະ. ຕາມນີ້ເລີຍເດີ ເປັນຂອງຄອນໂດເນາະ ກິບມື ຖືວ່າອອກສີແຫວກແນວເລີຍ ອອກສີແຫວກແນວເລີຍເນາະ. ເກັບສຽງ ເປັນເກັບສຽງເບິດແນວເນາະ. ສະປຣິງຄ້ອນເນາະ ເປັນຂອງທູເນີ ທູເນີຂອງໄຕ້ຫວັນເນາະ. ຖືໂຕນີ້ເປັນລູກປະສົມເນາະ ທັງຫວຽດທັງໄຕ້ຫວັນເນາະ. ລະວາວນີ້ເຮົາໄດ້ໂມໃຫ້ເບິດແລ້ວເດີ ປ່ຽນເປັນແຫວນມູບີອາເນາະ. ລູກຢາງຄັສໄນລອນເນາະ ຢາງແຂງຫັ້ນແຫຼະເນາະ ຢາງແຂງ ເປັນຂອງເຢຍລະມັນແທ້ເດີ ຂອງເຢຍລະມັນແທ້ເດີ ບໍ່ມີຂອງຈີນ ບໍ່ມີຂອງເກົາຫຼີຫຍັງ. ແລ້ວກະໂອລິງນີ້ເປັນຂອງ NVA09 ເນາະ ເປັນຕົວແຂງເນາະ ຕົວດີເນາະ. ຕົວນີ້ເຮົາຈະຕັ້ງລົມຢູ່ປະມານ 1,100 ເນາະ 1,100 ຫຼືວ່າ ຖ້າທ່ານໃດເນາະ ຢາກໃຫ້ປະຢັດລົມກວ່ານີ້ກະສາມາດບອກມາຕື່ມ ດຽວເຮົາຊິເຮັດໃຫ້ໄດ້ເນາະ. ຕາມນີ້ເລີຍ ຖັງເປັນຖັງນ້ອຍເນາະ ເຂົ້າປ່າສະດວກສະບາຍ ຖອດຖັງນີ້ອອກ ຖອດເກັບສຽງອອກ ຖືວ່າສັ້ນໆ ໃສ່ເປ້ໄປໄດ້ເລີຍເນາະ. ຕາມນີ້ເດີ ສ່ວນທ່ານໃດສົນໃຈກະຕິດຕໍ່ມາເລີຍຕາມເບີໂທເນາະ. ດຽວເຮົາວ່າຊິມາແຈກເຄື່ອງປີໃໝ່ເນາະ ໜ້າຈະບໍ່ທັນດອກ ເພາະວ່າມັນຫຼາຍວຽກຫຼາຍນະ. ດຽວເອົາຊິເປັນຫຼັງປີໃໝ່ແລ້ວພຸ້ນຊະເນາະ ດຽວເຮົາຊິມາແຈກເປັນລຳບໍ ຫຼືວ່າເປັນລູກ ແລ້ວກະເປັນແຫວນມູບີອານີ້ແຫຼະເນາະ ແຈກໃຫ້ລູກຄ້າ. ຝາກອ້າຍນ້ອງກົດຕິດຕາມເດີ ກົດຕິດຕາມເພື່ອຊິໄດ້ເຫັນຄລິບທີ່ເຮົາແຈກຫັ້ນແຫຼະເນາະ. ດຽວເຮົາຊິມີວິທີເນາະ ວິທີການຫຼິ້ນເກມ ວິທີການແຈກລູກຄ້າ ທ່ານໃດໂຊກດີກໍຖືວ່າຮັບເຄື່ອງໄປເລີຍເນາະ. ຝາກກົດຕິດຕາມໄປເດີ ໃຫ້ນ້ອງຄົນໃດສົນໃຈເບີ 1 ເນາະ ຫຼືວ່າເບີ 2 ກໍມີເດີ. ເບີ 2 ຈະຖືກກ່ອນເບີ 1 ເນາະ ລາຄາໂຕນກັນຢູ່ປະມານລ້ານປາຍນີ້ແຫຼະເນາະ ລ້ານປາຍເກືອບຮອດ 2 ລ້ານພຸ້ນແຫຼະ. ເບີ 1 ຈະແພງກ່ອນ ເພາະວ່າລຳມັນຈະໄປກ່ອນເດ້ເນາະ ລຳມັນຈະແພງກ່ອນເນາະ. ອ້າຍນ້ອງຄົນໃດສົນໃຈກະຕິດຕໍ່ມາໄດ້ເລີຍ. ຂໍຂອບໃຈ.